ສະບາຍດີທ່ານຜູ້ຊົມ, ຕອນນີ້ຢູ່ກັບລາຍການ Time to Share ເຊິ່ງວ່າຕອນນີ້ເຮົາມາລົງພາກສະໜາມເນາະ, ເຊິ່ງວ່າເຮົາລາຍງານເລື່ອງຂອງກູ້ໄພຂອງໄທທີ່ມາຈາກລ່ອງແຈ້ງ ເຊິ່ງວ່າເດີນທາງມາເຖິງນະຄອນຫຼວງວຽງຈັນ. ແຕ່ວ່າຕອນນີ້ກໍຄືມັນເກີດເຫດຢູ່ຂ້າງສະຕູດິໂອຂອງ Time to Share ເນາະ, ກໍຄືຫ່າງຈາກສະຕູດິໂອຂອງເຮົາປະມານຢູ່ 300 ແມັດ, ກໍເລີຍວ່າເດີນທາງມາເບິ່ງທີ່ເກີດເຫດ ກໍຄືເກີດເຫດເດັກນ້ອຍຈົມນ້ຳເນາະ, ແຕ່ວ່າຕອນນີ້ກໍຄືຍັງບໍ່ທັນເຫັນເທື່ອ. ແທນທີ່ວ່າກູ້ໄພເພິ່ນເດີນທາງມາຈາກລ່ອງແຈ້ງ ແລ້ວເພິ່ນຈະໄດ້ພັກເນາະ, ກໍຄືຈະໄດ້ພັກຜ່ອນ, ແຕ່ວ່າຕອນນີ້ກໍຄືເກີດເຫດ ກໍເລີຍວ່າມາຕໍ່ກັນທີ່ບ້ານຫ້ອງສຸພາບ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ, ເຊິ່ງວ່າຕອນນີ້ເຮົາເອງກໍຢູ່ສະຖານທີ່ເກີດເຫດ. ທີ່ຈິງເຮົາຢູ່ໃນສະຕູດິໂອ, ແຕ່ວ່າຕອນນີ້ມັນຢູ່ໃກ້ກັບຈຸດທີ່ວ່າເປັນໃກ້ໆກັບສະຕູດິໂອຂອງເຮົາເນາະ, ເຊິ່ງວ່າຢູ່ທາງດ້ານຫຼັງຂອງເຮົາກໍຈະເປັນນີ້ແຫຼະເນາະ, ທີມກູ້ໄພທີ່ວ່າເພິ່ນເດີນທາງມາແຕ່ໄຊສົມບູນ ກໍຈະມາເຮັດວຽກຢູ່ທາງດ້ານຫຼັງຂອງເຮົາ, ເຊິ່ງວ່າຕອນນີ້ຜູ້ຄົນກໍຄ່ອນຂ້າງທີ່ຈະຫຼາຍ ແລ້ວກໍມີການໄລຟ໌ສົດ ມີການນຳສະເໜີຂ່າວຄ່ອນຂ້າງທີ່ຈະຫຼາຍ. ສັງເກດເບິ່ງທາງດ້ານຫຼັງເນາະ, ທາງດ້ານຫຼັງນີ້ກໍຈະເປັນຜູ້ຄົນທີ່ວ່າມາໃຫ້ກຳລັງໃຈທີມງານກູ້ໄພ, ສ່ວນໜຶ່ງກໍຢາກມາເບິ່ງກູ້ໄພຫັ້ນແຫຼະ ເພາະວ່າເປັນກູ້ໄພຄົນດັງທີ່ມາຈາກໄທ ທີ່ວ່າໄປເຮັດວຽກ ກໍຄືຄົ້ນຫາຄົນຕິດຖ້ຳຢູ່ໄຊສົມບູນ ເຊິ່ງຊ່ວຍໄດ້ຫ້າຄົນ ແຕ່ວ່າຍັງສອງຄົນ, ແຕ່ວ່າພາລະກິດມັນລົ້ມເລີກກ່ອນ ເນື່ອງຈາກວ່າຫີນມັນຖະຫຼົ່ມ. ຄືຕອນນີ້ເນາະ ເຮົາຢູ່ຈຸດເກີດເຫດ ກໍຄືຢູ່ບ້ານຫ້ອງສຸພາບ ທາງທີ່ຈະຕັດໄປເສັ້ນທາງ 450 ປີ, ເຊິ່ງວ່າກູ້ໄພທີ່ເຂົາກຳລັງເຮັດວຽກຈະຢູ່ທາງດ້ານຫຼັງເນາະ, ຢູ່ທາງດ້ານຫຼັງຂອງເຮົາ ຢູ່ທາງດ້ານນັ້ນເນາະ ທີ່ເປັນທີມກູ້ໄພ, ເຊິ່ງວ່າຕອນນີ້ເຂົາເລີ່ມລົງປະຕິບັດເນາະ. ທີ່ເຫັນທາງຫຼັງກໍຈະເປັນທີມກູ້ໄພທີ່ວ່າມາຈາກໄຊສົມບູນທັງໝົດ. ແທນທີ່ວ່າຈະໄດ້ພັກຜ່ອນ, ແຕ່ວ່າຕອນນີ້ກັບຕ້ອງໄດ້ແບບມາເຮັດພາລະກິດຕໍ່, ເນື່ອງຈາກວ່າເຂົາເຈົ້າກໍເປັນທີມທີ່ຊ່ຽວຊານກ່ຽວກັບເລື່ອງຂອງດຳນ້ຳຢູ່ແລ້ວ, ກໍເລີຍວ່າມາຕໍ່ເລີຍເນາະ, ແທນທີ່ຈະໄດ້ພັກຜ່ອນ ໄດ້ປາຕີ້ຫຍັງກັນ, ແຕ່ວ່າສຸດທ້າຍກໍຕ້ອງໄດ້ມາຊ່ວຍເນາະ. ເຊິ່ງວ່າຕອນນີ້ເຂົາເຈົ້າກຳລັງລົງປະຕິບັດໜ້າທີ່ທາງດ້ານນັ້ນເນາະ, ດຽວເຮົາຊິພາທ່ານຜູ້ຊົມໄປເບິ່ງນຳກັນ. ທ່ານຜູ້ຊົມ, ຕອນນີ້ກໍຄືພາລະກິດຕົວຈິງທີ່ວ່າທີມກູ້ໄພກຳລັງລົງໄປຊ່ວຍ ຫຼືວ່າໄປຄົ້ນຫາເລື່ອງຂອງຜູ້ທີ່ວ່າສູນຫາຍ ກໍຄືເປັນເດັກນ້ອຍອາຍຸ 9 ປີ ເຊິ່ງວ່າເປັນເພດຊາຍເນາະ, ເຊິ່ງວ່າລົງໄປກໍປະມານຊົ່ວໂມງ ຫຼືວ່າຊົ່ວໂມງກວ່າໆແລ້ວ. ຄືຕອນນີ້ທີມງານກູ້ໄພກຳລັງລົງໄປ ເພາະວ່າຈຸດທີ່ເຮົາຢູ່ໃນປັດຈຸບັນກໍຄືມັນຈະເປັນບຶງທາດຫຼວງເນາະ, ເຊິ່ງວ່າເປັນນ້ຳທີ່ມາຈາກບຶງທາດຫຼວງ ທີ່ມາຈາກເຂດຕົວເມືອງ ກໍຄືຈະໄຫຼມາທາງຫ້ອງສຸພາບເນາະ, ໄຫຼມາທາງຫ້ອງສຸພາບ ກໍຄືຈະຜ່ານລົງໄປພຸ້ນລະ ໄປໃສ່ນ້ຳຂອງ. ກໍຄືຢູ່ຫ່າງຈາກສະຕູດິໂອ Time to Share ຂອງເຮົາປະມານຢູ່ 300 ແມັດເນາະ, ປະມານ 300 ແມັດ, ເຊິ່ງວ່າບໍ່ໄກຫຼາຍ. ຂ້າພະເຈົ້າກໍເລີຍວ່າມາເກາະຕິດສະຖານະການທີ່ເຂົາກຳລັງເຮັດວຽກຕົວຈິງ. ຕອນນີ້ກູ້ໄພກໍຄືໃສ່ບັ້ງອົກຊີ ແລ້ວກໍລົງໄປທາງດ້ານລຸ່ມແລ້ວເນາະ, ເພາະວ່າຕອນນີ້ຈຸດທີ່ເຮົາຢູ່ມັນເປັນນ້ຳໄຫຼ ເຊິ່ງຄາດວ່າຜູ້ທີ່ວ່າເປັນຜູ້ປະສົບອຸບັດຕິເຫດໜ້າຈະບໍ່ໄດ້ຢູ່ຈຸດເດີມ ແລະ ໜ້າຈະມີການໄຫຼໄປຕາມກະແສນ້ຳ, ເພາະວ່າກະແສນ້ຳທີ່ເຫັນໃນຕອນນີ້ເນາະ ກໍຄືມັນຄ່ອນຂ້າງແຮງສົມຄວນ ແລະ ຕອນນີ້ກູ້ໄພລົງໄປປະມານຢູ່ສາມຫາສີ່ຄົນເນາະ, ເຊິ່ງວ່າເປັນກູ້ໄພທີ່ມາຈາກໄທ ແລະ ກະຈະຮ່ວມກັບກູ້ໄພຂອງລາວ ກໍຄືທີມທີ່ເປັນນາກນ້ອຍ ຫຼືວ່າທີມກູ້ໄພທາງນ້ຳ ຈະມີຢູ່ທີມດຽວຂອງລາວເນາະ. ເຊິ່ງທີມກູ້ໄພທີ່ລົງຕອນນີ້ເປັນທີມກູ້ໄພຂອງໄທ ເຊິ່ງມານຳກັນເກືອບທັງໝົດເນາະ. ເທົ່າທີ່ເຮົາເບິ່ງຈະເຫັນປອນ ຈັກກຣິດ ແລ້ວກະຈະເຫັນຄົນທີ່ຊື່ມານັດ ແລ້ວກະຍັງເຫັນອີກຫຼາຍຄົນທີ່ເຮົາຕາມຂ່າວມາທຸກມື້ຕັ້ງແຕ່ຕອນຢູ່ລ່ອງແຈ້ງ. ຄືຕອນນີ້ເຂົາເຈົ້າລົງໄປແລ້ວເນາະ, ເຊິ່ງຄາດວ່າຈະໃຊ້ເວລານານສົມຄວນ ເພາະວ່າຕອນກ່ອນທີ່ເຮົາຈະມາ ເຂົາກະໄດ້ລົງມາຫຼາຍຊົ່ວໂມງແລ້ວ, ແຕ່ວ່າຕອນນີ້ກະຍັງບໍ່ທັນຄົ້ນພົບ ເນື່ອງຈາກວ່າມັນເປັນນ້ຳໄຫຼເນາະ. ຕອນນີ້ມັນເປັນນ້ຳໄຫຼຄ່ອນຂ້າງທີ່ຈະແຮງ ແລ້ວກະເປັນນ້ຳທີ່ມາຈາກຕົວເມືອງ ກະຈະເປັນນ້ຳເນົ່າເໝັນໜ້ອຍໜຶ່ງເນາະ. ເຊິ່ງຕອນນີ້ຄົນມາໃຫ້ກຳລັງໃຈຄ່ອນຂ້າງທີ່ຈະຫຼາຍເນາະ. ສັງເກດໄປທາງຟາກນັ້ນເນາະ ຈະມີທີມງານກູ້ໄພທີ່ເປັນຂອງລາວ ແລ້ວກະເປັນຂອງໄທຫຼາຍເນາະ. ລອງປິ່ນກ້ອງໄປທາງນີ້ເບິ່ງ ຄົນຫຼາຍ ຄົນທີ່ວ່າມາໃຫ້ກຳລັງໃຈ. ອັນນີ້ຄືຄົນທີ່ມາໃຫ້ກຳລັງໃຈເນາະ ຫຼາຍ ທາງດ້ານຫຼັງອີກເຕັມເລີຍ. ທ່ານຜູ້ຊົມ, ຕອນນີ້ກໍຄືທາງທີມກູ້ໄພທີ່ວ່າເພິ່ນລົງໄປພ້ອມກັບຊຸດປະດານ້ຳ ກໍຄືໄດ້ຂຶ້ນມາແລ້ວ. ກໍຄືຕອນນີ້ເນາະ ບໍ່ເຫັນເທື່ອ ຍັງບໍ່ເຫັນເທື່ອເນາະ, ເພາະວ່າຈຸດທີ່ເຮົາຢູ່ຄືເຫັນຢູ່ຈຸດນີ້ເນາະ ກໍຄືມັນເປັນນ້ຳທີ່ໄຫຼຊ່ຽວໄຫຼແຮງເນາະ ແລ້ວກໍທີ່ສຳຄັນມັນເປັນນ້ຳເນົ່າເສຍ ກໍຄືມາຈາກບຶງທາດຫຼວງ. ເຊິ່ງວ່າຕອນນີ້ຂຶ້ນມາແລ້ວກໍຄືທັງໝົດມີຫ້າຄົນເນາະ ພ້ອມກັບຊຸດປະດານ້ຳ ເຊິ່ງວ່າເປັນທີມຄົນໄທເນາະ ເປັນທີມຄົນໄທ ເປັນທີມຄົນໄທທັງໝົດເນາະ. ກໍຈະມີປອນ ຈັກກຣິດ ແລ້ວກໍຈະມີອີກຫຼາຍຄົນທີ່ເຮົາບໍ່ຮູ້ເນາະ, ແຕ່ວ່າເຮົາກໍຈະເຫັນໜ້າຕາຜ່ານໃນຂ່າວທີ່ຜ່ານມາ ເພາະວ່າເຮົາເກາະຕິດສະຖານະການຕັ້ງແຕ່ຢູ່ລ່ອງແຈ້ງເນາະ. ກໍຄືທີມງານຂອງກູ້ໄພໄທທີ່ວ່າເພິ່ນມາຈາກລ່ອງແຈ້ງ ກໍຄືທີ່ຈິງຕາມກຳນົດເດີມ ກໍຄືຈະມີການໄປກິນເຂົ້າກັບນີ້ແຫຼະ ກັບພະນັກງານລັດ ຫຼືວ່າກ່ຽວກັບພາກລັດເຮົາເນາະ ທີ່ວ່າເພິ່ນຈະມີການຈັດງານລ້ຽງສະຫຼອງຫຍັງຕ່າງໆ. ແຕ່ວ່າຕອນນີ້ກໍຄືເພິ່ນໄດ້ມາຊ່ວຍໃນເລື່ອງຂອງການຄົ້ນຫາເດັກນ້ອຍທີ່ວ່າຕົກນ້ຳຢູ່ບ້ານຫ້ອງສຸພາບ ກໍຄືຢູ່ເມືອງໄຊເສດຖາ ນະຄອນຫຼວງວຽງຈັນຂອງເຮົານີ້ແຫຼະ, ກໍຫ່າງຈາກສະຕູດິໂອຂອງຂ້າພະເຈົ້າ ຫຼືວ່າ Time to Share Studio ປະມານ 300 ແມັດ. ເຊິ່ງວ່າຕອນນີ້ທີມກູ້ໄພກໍຂຶ້ນມາແລ້ວຈຳນວນຫ້າຄົນ ກໍຄືລົງໄປຢູ່ປະມານ 15 ນາທີເນາະ, ປະມານ 15 ນາທີ ຂຶ້ນມາຕອນນີ້ກໍຖືວ່າຍັງບໍ່ພົບເນາະ, ຖືວ່າ ຕ້ອງໄດ້ຄົ້ນຫາຕໍ່ໄປອີກເນາະ ທ່າມກາງຜູ້ຄົນທີ່ວ່າມາໃຫ້ກຳລັງໃຈຈຳນວນຫຼາຍເນາະ. ສັງເກດເບິ່ງຜູ້ຄົນທີ່ມານີ້ໜາແໜ້ນເນາະ. ທີ່ຈິງນີ້ເຫດການແບບນີ້ມັນກະເຄີຍເກີດຂຶ້ນແລ້ວ ແຕ່ວ່າຄົນບໍ່ໄດ້ມາຫຼາຍປານນີ້ ແຕ່ວ່າຄັ້ງນີ້ມັນຫຼາຍເນື່ອງຈາກວ່າມີກູ້ໄພທີ່ເປັນຄົນດັງໃນເນັດໃນປັດຈຸບັນທີ່ເຂົາເຈົ້າມາຊ່ວຍເຫຼືອ ກໍຄືທີມໄທເນາະ ທີ່ວ່າຢູ່ທາງດ້ານຫຼັງຂອງເຮົາ ກໍຄືຫຼາຍຄົນກໍຢາກມາເບິ່ງກູ້ໄພຫັ້ນລະເນາະ. ບາງຄົນກໍມາເອົາໃຈຊ່ວຍເລື່ອງຂອງຊ່ວຍຜູ້ປະສົບໄພ ເຊິ່ງວ່າຜູ້ປະສົບໄພເປັນເດັກນ້ອຍອາຍຸປະມານ 9 ປີ ເປັນເພດຊາຍເນາະ ເຊິ່ງວ່າຕົກລົງນ້ຳທີ່ມັນມີຄວາມໄຫຼຊ່ຽວແບບນີ້ເນາະ ແລະ ນ້ຳທີ່ເຮົາເຫັນຢູ່ຕອນນີ້ກໍຄືນ້ຳທີ່ມັນມາຈາກບຶງທາດຫຼວງເນາະ ນ້ຳທີ່ເປັນນ້ຳເສຍຈາກຕົວເມືອງ ເຊິ່ງວ່າຄ່ອນຂ້າງທີ່ຈະກິນແຮງສົມຄວນເນາະ ແລະ ທີ່ສຳຄັນກໍຄືທີມກູ້ໄພທັງໝົດທີ່ວ່າເຂົາເຈົ້າລົງນ້ຳນີ້ ຂຶ້ນຈາກນີ້ໄປກໍຄືຈະໄປກິນເຂົ້າຕໍ່ ແລ້ວກໍຄືຈະມີງານລ້ຽງສັງສັນເພື່ອຂອບໃຈ ກ່ອນທີ່ຈະເດີນທາງກັບປະເທດໄທໃນຕອນເຊົ້າ ມື້ອື່ນເຊົ້າເນາະ. ຄືທີ່ຂຶ້ນມາຕອນນີ້ກໍຄືທີມກູ້ໄພເນາະ ທີ່ເຫັນຕອນນີ້ຄືທີມກູ້ໄພທີ່ກຳລັງໃສ່ຊຸດປະດານ້ຳເນາະ. ແພນມາທາງນີ້ໜ້ອຍ. ຕອນນີ້ຄືຂຶ້ນມາແລ້ວເນາະ ແຕ່ວ່າຍັງບໍ່ພົບຜູ້ປະສົບໄພ. ເວລາລົງໄປກໍຄືຈະລົງໄປພ້ອມກັນຫ້າຄົນ. ວິທີການກໍຄືຕ້ອງໄດ້ຈັບເຊືອກເອົາໄວ້ເນາະ ແລະ ທີ່ຂຶ້ນມາຕອນນີ້ກໍຄືທີມກູ້ໄພຂອງໄທທີ່ກຳລັງຍ່າງມາ ແຕ່ວ່າບໍ່ທັນໄດ້ເຫັນເນາະ ເຊິ່ງວ່າຕອນນີ້ເຂົາເຈົ້າຂຶ້ນມາແລ້ວ. ແພນມາທາງນີ້ເດີ ທາງນີ້ສັງເກດ ອັນນີ້ຄືປອນ ຈັກກລິດເນາະ ກໍຄືຄົນທີ່ເຮົາຕາມຂ່າວມາຕະຫຼອດ. ບາຍບາຍ. ໂອ້ ບໍ່ເຫັນຊະເນາະ. ອັນນີ້ຄືທີມກູ້ໄພຂອງໄທເນາະ ທີ່ວ່າເພິ່ນໄດ້ຂຶ້ນມາແລ້ວ ຄືຕ້ອງຕາມກັນຕໍ່ເນາະ ຕາມກັນຕໍ່ໄປ ເພາະວ່ານ້ຳມັນກໍໄຫຼ. ຜູ້ທີ່ວ່າປະສົບໄພຕົກລົງໄປໜ້າຈະບໍ່ໄດ້ຢູ່ບ່ອນເກົ່າ ມັນກໍເປັນເລື່ອງຍາກທີ່ຈະຕາມຫາເນາະ ເພາະວ່ານ້ຳມັນໄຫຼຕະຫຼອດ. ເຊິ່ງວ່າຈຸດທີ່ເຮົາຢູ່ນີ້ກໍຄືຈຸດທີ່ມັນເປັນນ້ຳໄຫຼ ໜ້າຈະບໍ່ໄດ້ຢູ່ບ່ອນນີ້ແຫຼະ ໜ້າຈະໄປໄກລະ. ແລ້ວກໍບຶງທາດຫຼວງ ນ້ຳກໍຄ່ອນຂ້າງທີ່ຈະໄຫຼແຮງເນາະ ແລະ ຕອນນີ້ທີມກູ້ໄພເນາະ ທີມກູ້ໄພເຂົາເຈົ້າກໍໄດ້ຂຶ້ນມາລະເນາະ. ບໍ່ຮູ້ວ່າເພິ່ນຊິຢຸດຕິແລ້ວບໍ່ ຫຼືວ່າເພິ່ນຊິລົງຕໍ່. ຕອນນີ້ຂຶ້ນມາເນາະ ອັນນີ້ຄືທີມກູ້ໄພພ້ອມກັບຊຸດປະດານ້ຳ. ບໍ່ແນ່ໃຈວ່າເພິ່ນຊິລົງຕໍ່ອີກບໍ່. ອັນນີ້ເພິ່ນຊິລົງຕໍ່ອີກບໍ່? ຍັງບໍ່ແນ່ໃຈ ເພິ່ນໜ້າຈະຂຶ້ນມາພັກແລ້ວກໍປະຊຸມ ແມ່ນບໍ່? ກັນກ່ອນ ແມ່ນບໍ່? ຕອນນີ້ຂຶ້ນມາແລ້ວເນາະ ແຕ່ວ່າຍັງບໍ່ທັນໄດ້. ຕອນນີ້ໜ້າຈະຂຶ້ນມາພັກເນາະ ໜ້າຈະຂຶ້ນມາພັກ. ອ້າຍ ສະບາຍດີ. ອັນ ເອົາພາບເລີຍ. ອັນນີ້ຍັງຊິລົງຕໍ່ອີກບໍ່? ທີມຜົມຕ້ອງຜູ້ໃຫຍ່ນຳ ແຕ່ວ່າຜົມເຄຍຝັ່ງຂວາແລ້ວ ມັນເຫຼືອຮ່ອງນ້ຳເລິກ ມັນຕ້ອງໃຊ້ເວລາດົນເດ້. ອັນນີ້ທ່ານຜູ້ຊົມ ອັນນີ້ຄືຄົນທີ່ຊື່ມານັດ ຄົນທີ່ເຮົາຕາມຂ່າວຕະຫຼອດ. ຄັບ ສະບາຍດີ. ເຮົາເປັນຊ່ອງຂ່າວທາງນິວແຊທີ່ລາຍງານຂ່າວເຈົ້າຕະຫຼອດລະ. ຄັບ. ເຮົາເບິ່ງຈາກເຟສບຸກເຈົ້າຕະຫຼອດເນາະ ແລ້ວກະແທນທີ່ຊິໄດ້ພັກເນາະມື້ນີ້ເນາະ ຄື ມາຊ່ອຍກັນ ຜົມຕັ້ງມາຊ່ອຍ ຕັ້ງມາຊ່ອຍກັນ. ຊິໄປກິນເຂົ້າແມ່ນບໍ່? ແມ່ນຄັບ. ແຕ່ວ່າໄດ້ມາອັນນີ້ກ່ອນ ຄືເຂົາເຈົ້າອັນຂໍມາບໍ່ ຫຼືວ່າ ບໍ່ ພໍດີມານຳກັນ ທີມນາງນ້ອຍກໍເປັນທີມທີ່ໄປຊ່ອຍຜົມ. ອໍ ຢູ່ອັນຫຍັງນະ ລ່ອງແຈ້ງ ເມືອງລ່ອງແຈ້ງ. ອໍ ກັບມາພໍດີເພິ່ນວ່າມີວຽກ ກໍເລີຍເອົາມາຊ່ອຍກັນ ມາສ່ອງມາແຍງເບິ່ງກັນ. ອໍ ແລ້ວບັດນີ້ຊິໄປກິນເຂົ້າເນາະ? ແມ່ນ ໄປຫາທີມ ເພາະວ່າທີມເຂົາເຈົ້າເຮັດ ມັນມີພິທີຜູກແຂນແມ່ນຫຍັງຂອງເຂົາອີກນະ. ອໍ ກໍເລີຍວ່າດຽວໄປທາງພຸ້ນ ເພາະວ່າທີມອີກສ່ວນໜຶ່ງກໍຢູ່ພຸ້ນ. ອໍ ກໍຜົມວ່າຊິຟ້າວໄປພຸ້ນແລ້ວ ແລ້ວກໍຊິມາຊ່ອຍຢູ່ນີ້. ໂອເຄ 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 ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ເອົາ ໂຊກດີເດີ. ອັນນີ້ຄືສະມາຊິກທີມກູ້ໄພ ຄົນທີ່ເຮົານຳສະເໜີຂ່າວໄປຕະຫຼອດ ຄືສ່ວນໃຫຍ່ຂໍ້ມູນທີ່ເຮົາໄດ້ມາ ຈະໄດ້ມາຈາກເຟສບຸກຂອງຜູ້ນີ້ທີ່ວ່າຊື່ມານັດເນາະ ເຊິ່ງວ່າເຮົານຳສະເໜີຕະຫຼອດຢູ່ແລ້ວ. ແລະ ຕອນນີ້ທີມກູ້ໄພຂອງໄທເພິ່ນຈະເດີນທາງກັບໄປທີ່ຕົວເມືອງ ເນື່ອງຈາກວ່າເພິ່ນມີພາລະກິດຕໍ່ ກໍຄືເລື່ອງຂອງການລ້ຽງເຂົ້າ ຫຼືວ່າມີງານລ້ຽງກັບນີ້ແຫຼະ ທີມງານລັດຖະບານທີ່ວ່າເພິ່ນຈະລ້ຽງສົ່ງໃນມື້ນີ້ ເຊິ່ງວ່າມື້ເຊົ້າ ແຕ່ເຊົ້າກໍຄືຈະເດີນທາງກັບປະເທດໄທໃນຊ່ວງເຊົ້າໆເນາະ ຂ້າມທາງສະພານມິດຕະພາບລາວໄທແຫ່ງທີ 1 ກໍຄືວຽງຈັນໜອງຄາຍເນາະ. ເຊິ່ງຕອນນີ້ໜ້າຈະຍຸຕິພາລະກິດເນາະ ໜ້າຈະຍຸຕິພາລະກິດ ເພາະວ່າເພິ່ນມີການຖອດຊຸດມີຫຍັງແລ້ວ ເພາະວ່າຕອນນີ້ຮອດເວລາທີ່ເພິ່ນຕ້ອງໄປຮ່ວມງານລ້ຽງ ເຊິ່ງວ່າທີມນາກນ້ອຍ ຫຼືວ່າທີມນາກນ້ຳທີ່ວ່າເພິ່ນຍັງຈະສືບຕໍ່ໃນການໃຫ້ການຊ່ວຍເຫຼືອຕໍ່ໄປເນາະ. ດຽວເຮົາຈະອັບເດດໃນຂັ້ນຕໍ່ໄປ. ທ່ານຜູ້ຊົມ ມາອັບເດດເພີ່ມເຕີມເນາະ ທີ່ວ່າທາງດ້ານຫຼັງຂອງເຮົາກໍຄືທີມກູ້ໄພຂອງໄທທັງໝົດ ຕອນນີ້ເພິ່ນກໍຄືຍຸຕິພາລະກິດຢູ່ນີ້ ເນື່ອງຈາກວ່າເພິ່ນມີເວລາທີ່ຈຳກັດ ກໍຄືເພິ່ນຕ້ອງໄດ້ໄປຮ່ວມງານລ້ຽງທີ່ທາງການເນາະ ທາງລັດຖະບານເພິ່ນຈັດຕ້ອນຮັບໃນມື້ນີ້ ເຊິ່ງເພິ່ນຈຽດເວລາມາຊ່ວຍເນາະ ເພາະວ່າທີມທີ່ເປັນນາກນ້ອຍທີ່ວ່າເພິ່ນມາຊ່ວຍຢູ່ແລ້ວ ກໍຄືເຮັດວຽກນຳກັນຢູ່ລ່ອງແຈ້ງ ຫຼັງຈາກນັ້ນເພິ່ນກໍເລີ່ມມາຊ່ວຍນຳກັນ ແຕ່ວ່າຕອນນີ້ກໍຄືເພິ່ນໝົດເວລາແລ້ວເນາະ ເພິ່ນຕ້ອງໄດ້ໄປຮ່ວມງານລ້ຽງ ກໍຕ້ອງໄດ້ຍຸຕິທັງໝົດເນາະ ແລ້ວກໍເພິ່ນກໍຈະເດີນທາງກັບໄປທີ່ໂຮງແຮມທີ່ພັກຂອງເພິ່ນກ່ອນ ແລ້ວກໍມີການຕຽມໂຕ ແລ້ວກໍເຂົ້າຮ່ວມງານລ້ຽງ ເຊິ່ງວ່າຕອນນີ້ຮອດເວລາແລ້ວເນາະ. ອັນນີ້ກໍຄືນ້ຳຈິດນ້ຳໃຈຂອງເພິ່ນທີ່ຢາກຈະມາຊ່ວຍ ເຖິງແມ່ນວ່າຈະບໍ່ໄດ້ມີການຮ້ອງຂໍ ແຕ່ວ່າເພິ່ນເຫັນເຄສມັນເກີດຂຶ້ນ ກໍເລີຍວ່າ ຂ້ຽວມາຊ່ວຍເລີຍເນາະ. ເຊິ່ງວ່າຕອນນີ້ກະທີມໄທກະຈະກັບ ແຕ່ວ່າຈະມີທີມລາວຂອງເຮົາເນາະ ກໍຄືຈະເປັນທີມລາວຂອງເຮົາທີ່ຈະຊ່ວຍຕໍ່ໄປເນາະ. ແຕ່ວ່າທັງນີ້ທັງນັ້ນກໍຄືຕ້ອງໃຊ້ເວລາ ຍັງກຳນົດເວລາບໍ່ໄດ້ດອກວ່າມັນຊິອັນນັ້ນຕອນໃດ ເນື່ອງຈາກວ່າຕອນນີ້ສະຖານະການມັນບໍ່ຄ່ອຍດີປານໃດ. ຄືນ້ຳທີ່ເຮົາເຫັນເນາະ ມັນກະເປັນນ້ຳເສຍຫັ້ນແຫຼະ ການລົງໄປຊ່ວຍກໍຖືວ່າເປັນເລື່ອງຍາກເນາະ ເປັນເລື່ອງທີ່ຍາກສົມຄວນ. ແລະ ຈຸດທີ່ເກີດເຫດກໍຄືຈຸດທີ່ຕັດຈາກບ້ານຮ່ອງສຸພາບ ເພື່ອທີ່ຈະໄປໃສ່ເສັ້ນທາງ 450 ປີເນາະ ໄປທາງຕະຫຼາດລາວເນາະ ເຊິ່ງວ່າເປັນຈຸດທີ່ຕັດ ແລ້ວກະຈຸດທີ່ຢູ່ນີ້ກໍຄືຈຸດທີ່ທາງມັນຂາດເນາະ ຢູ່ໃກ້ກັບຟາມໝູ ຫຼື ຟາມງົວຫຍັງຈັກຢ່າງທີ່ຢູ່ທາງດ້ານນັ້ນ. ເຊິ່ງວ່າຕອນນີ້ຜູ້ທີ່ວ່າມາໃຫ້ກຳລັງໃຈກໍຄ່ອນຂ້າງແໜ້ນໜາຄືເກົ່າເນາະ ເນື່ອງຈາກວ່າເປັນເຄສຄົນດັງແດ່ທີ່ວ່າມາຊ່ວຍ ກໍເລີຍວ່າເຮັດໃຫ້ຫຼາຍຄົນເຂົ້າມາເບິ່ງ ແລ້ວກໍມາຕິດຕາມ ແລ້ວກໍລຸ້ນໃຫ້ກຳລັງໃຈໄປພ້ອມໆກັນເນາະ. ເຊິ່ງວ່າທາງດ້ານຫຼັງກໍຄືທີມຂອງໄທຕອນນີ້ກໍຖອດຊຸດປະດານ້ຳ ແລ້ວກໍມີການຖອນໂຕອອກໄປແລ້ວ. ສ່ວນທີ່ຍັງເຫຼືອກໍຈະເປັນທີມກູ້ໄພທີ່ເປັນຂອງລາວເຮົາເນາະ ຈະເປັນທີມນາກນ້ອຍເນາະ ເຊິ່ງວ່າຈະເປັນທີມຂອງລາວເຮົາທີ່ໄດ້ໄປຊ່ວຍຢູ່ລ່ອງແຈ້ງຄືກັນ ແຕ່ວ່າກໍມີຄວາມເກັ່ງ ມີຄວາມຊຳນານພໍໆກັນແຫຼະເນາະ. ແຕ່ວ່າຕອນນີ້ກໍຄື ທີ່ຈິງກໍທີມນີ້ກໍໜ້າຈະໄດ້ໄປຮ່ວມປາຕີ້ນຳກັນຫັ້ນແຫຼະ ແຕ່ວ່າບໍ່ແນ່ໃຈວ່າເຂົາເຈົ້າຊິສືບຕໍ່ເຮັດຕໍ່ໄປບໍ່ ຫຼືວ່າເຂົາຊິຖອນໂຕທຳການທັງໝົດເນາະ ເພາະວ່າມັນໜ້າຈະບໍ່ແມ່ນເລື່ອງງ່າຍດອກ ເພາະວ່ານ້ຳມັນໄຫຼແຮງເນາະ. ອັນນີ້ກໍຄືບັນຍາກາດສົດໆຕອນນີ້ເນາະ ທີ່ເຮົາມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ຕອນນີ້ຄົນມາບໍ່ຕ່ຳກວ່າ 200 ຫຼືວ່າ 300 ຄົນເນາະ ສຳລັບຄົນທີ່ມາໃຫ້ກຳລັງໃຈ. ຕອນນີ້ທາງຫຼັງຄືທີມໄທກຳລັງປະຊຸມກັນເນາະ ກຳລັງປະຊຸມກັນ ແລ້ວກະໜ້າຈະເດີນທາງກັບ ແລະ ໜ້າຈະບໍ່ໄດ້ລົງໄປອີກແລ້ວ ເພາະວ່າເພິ່ນມີເວລາຈຳກັດເນາະ. ຖ້າມີຄວາມຄືບໜ້າ ດຽວເຮົາຈະອັບເດດໃຫ້ທ່ານຜູ້ຊົມເບິ່ງເພີ່ມຕື່ມ. ທ່ານຜູ້ຊົມ, ສຳລັບພາລະກິດໃນການຄົ້ນຫາຜູ້ທີ່ວ່າຕົກນ້ຳເນາະ ກໍຄືອາຍຸ 9 ປີຫັ້ນ ກໍຄືຈະຍຸຕິລົງແຕ່ພຽງເທົ່ານີ້ ເພາະວ່າທີມງານກູ້ໄພຂອງໄທເພິ່ນກະກັບໄປແລ້ວ ແລ້ວກະທີມງານທາງດ້ານຫຼັງຂອງເຮົາກໍຄືໄດ້ເກັບອຸປະກອນຫຍັງຕ່າງໆ ໜ້າຈະສິ້ນສຸດລະ. ສຳລັບການຄົ້ນຫາໃນມື້ນີ້ກໍຄືໜ້າຈະບໍ່ເຫັນເນາະ ເພາະວ່າມັນຍາກເກີນໄປ ແລ້ວກະອີກສຳຄັນກໍຄືມັນເກີດໃນເວລາກາງຄືນຈັ່ງຊີ້ ມັນຍາກໃນການຄົ້ນຫາ. ຈັ່ງໃດກໍຕາມເນາະ ກະຕ້ອງລໍຖ້າພຸ້ນລະ ຄັນວ່າປາຕິຫານບໍ່ມີຈິງ ກໍຄືສະແດງຄວາມເສຍໃຈນຳເນາະ ກໍຄືຕ້ອງຖ້າໃຫ້ມັນຟູຂຶ້ນມາເນາະ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ ແລະ ເຮົາຂໍຝາກໄວ້ສຳລັບທ່ານໃດທີ່ວ່າກຳລັງຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນປັດຈຸບັນ ຄວນສຶກສາຂໍ້ມູນລ່ວງໜ້າ ເພື່ອປ້ອງກັນເລື່ອງຂອງການຖືກມິດສາຊີບໃນການຫຼອກ ເພາະວ່າໃນປັດຈຸບັນເນາະ ເລື່ອງຂອງສະຖານທີ່ທ່ອງທ່ຽວຂອງລາວຖືວ່າກັບມາຄຶກຄັກຄຶກຄື້ນເນາະ. ທ່ານທີ່ວ່າຕ້ອງການຂໍ້ມູນການທ່ອງທ່ຽວຂອງລາວ ຢ່າລືມເຂົ້າໄປທີ່ເວັບໄຊ mikula.com ເຊິ່ງທ່ານຈະໄດ້ທຸກຢ່າງທີ່ທ່ານຕ້ອງການ ບໍ່ວ່າຈະເປັນຂໍ້ມູນເລື່ອງຂອງສະຖານທີ່ທ່ອງທ່ຽວ, ເລື່ອງຂອງຮ້ານອາຫານຕ່າງໆ, ເລື່ອງຂອງທີ່ພັກໂຮງແຮມຕ່າງໆ, ເລື່ອງຂອງລົດນຳທ່ຽວ ຫຼືວ່າລົດ ເລື່ອງຂອງພະນັກງານນຳທ່ຽວເນາະ ເຊິ່ງວ່າທ່ານສາມາດໄດ້ທຸກຢ່າງໃນເວັບໄຊ mikula.com ຢ່າລືມເຂົ້າໄປເສີດເບິ່ງ. ສຳລັບທ່ານທີ່ຍັງສະໝັກບໍ່ເປັນ ເຂົ້າໄປເບິ່ງວິດີໂອພາຍໃຕ້ຄອມເມັນຂອງເຮົາໄດ້ເນາະ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.